ໃຫ້ຄົບທັງສາມໃນການທຳບຸນ ໜຶ່ງ ສິນ ສອງ ທານ ສາມ ຟັງຄຳຍ້ອງສັນລະເສີນ ເພິ່ນເອີ້ນວ່າເທດເນາະ. ເອົາ ປິດປະຕູໜ້ອຍໜຶ່ງ ຈັກໜ້ອຍມັນຊິເປັນນິທານ ຍັງບໍ່ສອງບໍ່? ນຳກັນສາມຄົນ ມາ ຂ້ອຍຊິເອົາ ຜູ້ໜຶ່ງນັ່ງຫຼັບຕາຄືໆ ທີ່ຈິງບໍ່ແມ່ນເພິ່ນຫຼັບຕາ ເພິ່ນເຫງົານອນ. ເອົາ 20 ດອນ. ສອງຄົນລົມກັນ ບັດພະເທດສະຮອດບ່ອນສ້າງ ສົງໄສພໍດີແລ້ວ ມັນມີສ້າງເພິ່ນ ໂອ້ ຍັງ 30 ພະເພິ່ນວ່າ ເທດວ່າຈັ່ງໃດ ໄປຖາມຜູ້ນັ່ງຫຼັບຕາ ທີ່ຈິງເພິ່ນເຫງົານອນ. ອັນນີ້ກໍທຳ ໂອ້ ພະກັດ ພະກະກັດຕາມ ໂຕນີ້ມີຫົກ ໂຕນີ້ມີຫົກ. ຄັນບໍ່ວ່ານະໂມກໍບໍ່ງຽບ. ໜຶ່ງ ຂາດຕັ້ງສີ່ດອນ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ໂຕນີ້ພໍລະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສະຫຼຸບປານນັງ ກະຕັນຍູກະຕະເວທິຕາ ທຳຈຸກໂຂ ອຸດຈະໂຍ ອິໂຕປະລັງ ສັດຈະຈັງ ທຳໂມ ໂສຕະໂພຕິ. ອ້າວ ຜູ້ນ້ອງກໍໄດ້ນັ່ງ ຈາກພະເຈົ້າພະສົງທັງສາມຮູບ ໃຫ້ເປັນອົງສະແດງພະທຳມະເທດສະໜາ ເພື່ອເປັນການເພີ່ມບາລະມີ ເສີມສ້າງຄຸນງາມຄວາມດີ ໃຫ້ແກ່ຄະນະເຈົ້າພາບເຈົ້າສັດທາ ໂດຍສະເພາະກໍແມ່ນຍາແມ່ຕູ້ແປງເພັດສົມພູ ເປັນຫຼັກເປັນຮາກແກ້ວ ໃຫ້ແກ່ລູກແກ່ຫຼານທັງໃກ້ທັງໄກ ຕ່າງເມືອງຕ່າງລັດ ມາລວມຈິດລວມໃຈລວມກາຍ ຢູ່ໃນສະຖານແຫ່ງນີ້ ເປັນການທຳບຸນຄືໃນເບື້ອງຕົ້ນ ເພິ່ນ ກໍໄດ້ ກໍໄດ້ ຂໍໄດ້ເກຍ ສະມາທານ ເອົາຕິດກະເປົາໄປນຳ. ຕໍ່ມາກໍມີການ ພັດຄວາມຮ້ອນເຂົ້າມາ ຖວາຍອາຫານຫວານສົ້ມ ຄືການໃສ່ບາດ ກະແປ້ງເອົາໄປ ຕໍ່ມາກໍຊິຖວາຍກອງອັດຖະເຄື່ອງບໍລິວານ ມີຕົ້ນກະລະ ເຫື່ອແຕກແມ່ນບໍ່? ຈຳນວນຫຼາຍ ນ້ຳຕານ ທັງຕົ້ນນ້ອຍ ແລະ ຕົ້ນໃຫຍ່ ທັງໃບນ້ອຍ ແລະ ໃບໃຫຍ່ ສັບກັນຖວາຍເພື່ອອຸທິດໄປໃຫ້ແກ່ດວງວິນຍານຂອງຍາພໍ່ຕູ້ສີສະຫວາດ ເພັດສົມພູ ແລະ ກະດວງວິນຍານຂອງທ້າວໂລ ຫຼືວ່າທ້າວນັນທະລາ ຜູ້ທີ່ໄດ້ຈາກໂລກນີ້ໄປສູ່ໂລກເບື້ອງໜ້າ ເຫຼືອໄວ້ແຕ່ຄຸນນະທຳຄວາມງາມຄວາມດີ ໄວ້ກັບພໍ່ກັບແມ່ ກັບຍາດຕິພີ່ນ້ອງ ກັບຄົນຮັກຄົນແພງຢູ່ເບື້ອງຫຼັງ. ເມື່ອເປັນເຊັ່ນນັ້ນ, ທາງຄະນະເຈົ້າພາບເຈົ້າສັດທາ ຍັງອາໄລອາວອນຄິດຮອດຄິດເຖິງ ຈຶ່ງໄດ້ຊັກຊວນຊວນເອີ້ນເອົາລູກຫຼານມາເຮັດບຸນ ເອີ້ນວ່າເຮັດບຸນ 100 ວັນ ຫຼືອີກຢ່າງໜຶ່ງເອີ້ນວ່າບຸນແຈກເຂົ້າ. ຄຳວ່າແຈກ ແປວ່າແບ່ງ ມັນປິ່ນຫັ້ນນະ ແບ່ງອັນໃດ? ແບ່ງວັດຖຸເຂົ້າຂອງທຸກສິ່ງທຸກຢ່າງ ທີ່ຄັ້ງຄາວພໍ່ຕູ້ສີສະຫວາດຍັງມີຊີວິດຢູ່ ທ້າວໂລຍັງມີຊີວິດຢູ່ ໄດ້ສ້າງໄດ້ປະໄວ້ໃຫ້ກັບພີ່ກັບນ້ອງ ກັບຜູ້ເປັນແມ່. ເພາະສະນັ້ນແລ້ວ ເພິ່ນເອີ້ນແບ່ງ ເອີ້ນວ່າແຈກ ແຈກກໍຄືແບ່ງ ເຖິງວ່າຊິບໍ່ຝາກໄວ້ຫຼາຍ ບໍ່ຝາກໄວ້ນ້ອຍ ປະໄວ້ນ້ອຍ ເພາະວ່າເປັນຫຍັງ? ບໍ່ແມ່ນເພິ່ນຝາກ ເພິ່ນເອົາໄປນຳບໍ່ໄດ້. ຜູ້ມີຄຳມີລົດ ມີຄຳຫຼາຍ 10 ໂລ ມີເງິນຫຼາຍຕື້ ເອົາໃຫ້ກໍເອົາໄປນຳບໍ່ໄດ້. ຄືອາຈານກໍຄືກັນ ພະເຈົ້າພະສົງຕາຍແມ່ອອກ ມີສັດທາເອົາເງິນໄປຖວາຍໃຫ້ເພິ່ນ ເພິ່ນກໍເອົາໄປນຳບໍ່ໄດ້ ເພາະວ່າ ເພາະເຂົາລະມື່ນຕີນ. ຕອນໄປ ໂອ້ ຕາຍ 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 ກັບຕອນມາ ມາກໍມາໂຕເປົ່າ ຕອນໄປກໍໄປໂຕເປົ່າ. ບາງຄົນກໍໝົດລົມຫາຍໃຈ ແຕ່ວ່າຢູ່ທີ່ບໍ່ໄດ້ເລີຍ. ຄັນວ່າເຮົາເອົາຄຳໃສ່ບາດໃສ່ອັນນີ້ໄປຈູດ ອັນນ່າ ຈູດແລ້ວ ອຸດຈາລະເຫຼັກ. ໂອ້ ເປັນຕາແຊບເນາະ ຢາກ ວ່າເວລາໄປເກັບຢູ່ເປັນເດືອນກໍເຫັນ ໂອ້ ເພິ່ນຮັກຢູ່ ເພິ່ນຮັກຢູ່ ເພິ່ນໃຫ້ ຮັກສາອາຫານ ປານນັ້ນຫວີແວບໆ ປານນັ້ນມັນຍັງອັນ ເພິ່ນເອົາໄປນຳບໍ່ໄດ້. ຄັນຍ່າງຕໍ່ເພິ່ນ ຍ່າງໄປກັບເພິ່ນ ຊິເອົາ ເພິ່ນກໍເອົາແລ້ວ ເອົາ ແມ່ນຫຍັງອັນນັ້ນເປັນກັບ ກັນຍັງວ່າ ສະອອນອາຫານ. ອັນນີ້ນີ້ລະວັງເດີ ນີ້ເຫັນບໍ່ ລີ້ຢູ່ຫັ້ນ. ປົກແຮງໃດ ປົກແຮງໃດແຮງລີ້ນະ I know. ເອີ້ນວ່າມາໃຊ້ກຳ ເວລາເກີດ ໃສ່ສະລະມັງ ໂອ້ ໄປທຳກຳ ນາງນັ້ນ ນາງນີ້ ສະບາຍດີມາ ບາດຕາຍເດ້ ຖາມວ່າໄປໃສ ໄປເຮືອນດີ ເຮືອນດີໃຜ ເຮືອນດີ ລາວແຮງຄຸມຂ້ອຍແຕ່ເຊົ້າພຸ້ນ ຕອນຕູ້ນິດນະ ຕາຍແລ້ວດີ ເອົາລະ ເອົາລະ ນອນເດິກນະ ໝາກອັນນັ້ນຢູ່ບ້ານໃຜນັ້ນ ປ້າ ສະອອນເນາະ ສີຊ້ຳ ກິນສົ້ມເດ້. 100 day ຕັກບາດ. ແລ້ວເປັນຫຍັງເພິ່ນເອົາບໍ່ໄດ້ ພວກເຮົາ ເພິ່ນກຳລັງເທດຢູ່ເດີພີ່ນ້ອງ. ແລ້ວເນາະ ພວກເຮົາເຊື່ອ ເຮົາເຫຼື້ອມໃສສັດທາໃນສາສະໜາຂອງເຮົາ ທຸກໆສາສະໜາກໍມີຄວາມເຊື່ອຂອງໃຜຂອງມັນ. ຄັນເຮົາເຮັດບຸນ ຄິດວ່າມັນກໍຕ້ອງໄດ້ບຸນ. ເຮົາປູກບັກເຜັດ ມັນຊິໄປເປັນບັກຖົ່ວບັກເຂືອ ເປັນໄປບໍ່ໄດ້. ມັນກໍຕ້ອງເປັນບັກເຜັດເນາະ. ເພາະສະນັ້ນ ນັກປາດບັນດິດເພິ່ນຈຶ່ງໃຫ້ພວກເຮົາໝັ່ນທຳບຸນ ສ້າງບາລະມີໃຫ້ຫຼາຍໆ ໃຫ້ໄດ້ບຸນ ເພື່ອເປັນສະບຽງອາຫານຕິດຕາມຕົວເຮົາ. ຜູ້ໃດເຮັດບຸນກໍເໝືອນກັບເງົາຄຽງໂຕເຮົາ. ຜູ້ໃດເຮັດບາບກໍເໝືອນກັບເງົາຄຽງໂຕເຮົາ. ອັນນີ້ພວກເຮົາທຸກຄົນບໍ່ໃຫ້ປະໝາດ ວ່າ ໂອ້ຍ ຍັງໜຸ່ມຍັງນ້ອຍ ຍັງມີເຫື່ອມີແຮງ ບໍ່ຢາກເຮັດບຸນ. ບໍ່ໝາຍວ່າບຸນເຮັດຢູ່ວັດຈັ່ງໄດ້ບຸນ ເຮັດຢູ່ບ້ານກໍໄດ້ຄືກັນ. ແມ່ອອກມອກຊີ ແມ່ສອນ ແມ່ສອນເອີຍ ພູດອະໄລນະ? ເຮັດບຸນຢູ່ວັດກໍໄດ້ ເຮັດບຸນຢູ່ເຮືອນກໍໄດ້. ເຮັດບຸນຢູ່ວັດໄດ້ຫຼາຍຢ່າງ. ໜຶ່ງ ບຸນກໍໄດ້ ປາກກໍແຊບ ໄສ້ກໍເຕັມ ຄວາມມ່ວນຄວາມຊື່ນກໍມີ ໄດ້ຄົບຄ້າສະມາຄົມຖາມຂ່າວໝູ່ພວກ ອັນນີ້ສ່ວນໄດ້. ຄັນເຮັດຢູ່ເຮືອນ ກໍໄດ້ບຸນ ໄດ້ແຕ່ສ່ວນເຮົາ. ຮູບພໍ່ຮູບແມ່ຢູ່ຫັ້ນ ພະເຈົ້າຮູບ ພະພຸດທະຮູບ ຕື່ນຂຶ້ນມາກໍຊົງກາເຟນ້ຳຊາ ຂະໜົມປາ ມີທັງປາຈິໂກ້ ປາຫຍັງ ໃສ່ໃນຈານໃຫ້ ກໍໄດ້ບຸນ. ບຸນຢູ່ທີ່ການກະທຳຂອງເຮົາ. ດັ່ງນັ້ນ ທ່ານຄະນະເຈົ້າພາບ ເຈົ້າສັດທາ ໄດ້ຕັ້ງກອງອັດຖະຂຶ້ນສອງກອງ. ກອງອັດຖະ ອານິສົງຂອງກອງອັດຖະ ກອງໜຶ່ງໄດ້ຫຼາຍປານໃດ? ໄດ້ຈັກກັບ? ແມ່ອອກສົມຈິດນີ້ຄືຊິຮູ້ດີ ເພາະວ່າເພິ່ນເຄີຍໄປອິນເດຍຢູ່ຕະຫຼອດ. ຕົ້ນຕຳລັບສາສະໜາພຸດມາຈາກອິນເດຍ. ກອງໜຶ່ງໄດ້ 32 ກັບ, ກັບໜຶ່ງໃຫຍ່ປານໃດ? ສູງສ່ຳໃດ? ກວ້າງສ່ຳໃດ? ນັກປາດບັນດິດເພິ່ນເອີ້ນວ່າ 100 ປີໃດ? ກວ້າງ 100 ໂຍດ, ສູງ 100 ໂຍດ, 100 ປີໃດ ມີນາງຟ້າເທບພະອັບສອນ ເອົາແພຂາວມາກວາດໃຫ້ຮາບພຽງ ເອີ້ນວ່າກັບໜຶ່ງເນາະ. ຈັກຊິສ່ຳໃດ ມະຫາສານ ນັບບໍ່ໄດ້. ຄືມື້ນີ້ ເຈົ້າພາບເຈົ້າສັດທາຜູ້ເປັນລູກເປັນຫຼານ ຄິດເຖິງບຸນຄຸນຂອງຜູ້ທີ່ມີອຸປະກາລະຄຸນ ກໍຄືແມ່ພໍ່ຕູ້ສີສະຫວາດ. ຖ້າສົມທຽບບຸນຄຸນຂອງພໍ່ຂອງແມ່ ມັນຫຼາຍນັບບໍ່ໄດ້. ນັກປາດບັນດິດເພິ່ນວ່າ ຖ້າເອົາແຜ່ນຟ້າແຜ່ນດິນມາເປັນກະດານ, ເອົາພູເຂົາສະເໝນມາເປັນປາກາ, ເອົາແມ່ນ້ຳມະຫາສະໝຸດມາເປັນນ້ຳໝຶກ ມາຂຽນຈາລຶກບັນລະຍາຍຄຸນງາມຄວາມດີ ເອີ້ນວ່າບຸນຄຸນຂອງພໍ່ຂອງແມ່ທີ່ມີຕໍ່ລູກ ຈົນກະທັ່ງແມ່ນ້ຳມະຫາສະໝຸດເຫືອດແຫ້ງ, ແຜ່ນດິນແຜ່ນຟ້າເຕັມໄປດ້ວຍລາຍລັກອັກສອນບັນລະຍາຍບຸນຄຸນຂອງພໍ່ຂອງແມ່ທີ່ມີຕໍ່ລູກນີ້ບໍ່ໝົດ. Sorry. ເປັນຫຍັງອາຈານຈຶ່ງວ່າຈັ່ງຊັ້ນ? ເພາະວ່າຢູ່ນັກປາດບັນດິດເພິ່ນໄດ້ບັນຍັດບັນທຶກໄວ້ຢູ່ໃນຕຳລາ ແລ້ວກໍເອົາມາວ່າໃຫ້ພໍ່ໃຫ້ແມ່ເພິ່ນຟັງ ແລະອາຈານກໍເຊື່ອ. ຄັນບໍ່ເຊື່ອກໍຊິບໍ່ບວດດົນປານນີ້. ກໍເລີຍວ່າເຊື່ອ ບໍ່ແມ່ນວ່າ ໂອ້ຍ ບວດແລ້ວສະດວກສະບາຍ ຢູ່ສະບາຍເດ້ ເຮືອນບໍ່ໄດ້ເຊົ່າ ເຂົ້າບໍ່ໄດ້ຊື້ ງານກໍບໍ່ໄດ້ໄປທຳ ມີຄົນເອົາມາຖວາຍ ບໍ່ແມ່ນໃດ. ແສນທຸກກໍຄືການບວດ ຄືການນັ່ງຢູ່ໃນໃຈກາງສາຍຕາຂອງບຸກຄົນ ບຸກຄົນສ່ວນຫຼາຍ. ນັກປາດບັນດິດເພິ່ນວ່ານັກບວດແມ່ນນັກລົບ. ລົບອັນໃດ? ລົບທຸກສິ່ງທຸກຢ່າງ, ລົບຕໍ່ການຕິສິນນິນທາ, ລົບຕໍ່ການເວົ້າການວ່າ. ຄັນເວົ້າເລື່ອງຄວາມຜິດທາງວິໄນຂອງຄູບາອາຈານນີ້ ກິນເຂົ້າອ້າປາກກວ້າງກໍຜິດ, ຍ່າງບາດກ້າວກວ້າງກໍຜິດ, ຫຼຽວເບິ່ງແມ່ອອກຈັ່ງຊີ້ກໍຜິດ. ຄັນບໍ່ຫຼຽວກໍຈັ່ງຊິເຫັນ ບໍ່ແມ່ນພະພຸດທະຮູບ. ເອົ້າ ແມ່ນບໍ່ ແມ່ອອກສົມຈິດ? ຫຼືຊິວ່າເອົາແບບອັນນັ້ນ ຊົມຊາດ ຖວາຍທານອຸທິດໃຫ້ລູກແມ່ນບໍ່? ລູກເອີຍ ຕາຍແລ້ວໃຫ້ໄປເກີດເປັນລິງເປັນຂ່າງພຸ້ນເດີ ຢ່າສູ່ໄປເກີດເປັນພະເຈົ້າ ນັ່ງເຂົາເມົາແລ້ວບໍ່ໄດ້ກິນສັງ ແມ່ນບໍ່? ເນາະ ອັນນີ້ຂໍໃຫ້ພໍ່ແມ່ພີ່ນ້ອງເຮົາເບິດທຸກຄົນ ເອົາໄປພິນິດພິຈາລະນາໃນການທຳບຸນຂອງແມ່ຕູ້ແປງໃນມື້ນີ້ ແລະ ການເທດສະໜາຂອງອາດຕະມາມາເຈີຈົນ ກໍເຫັນສົມຄວນແກ່ເວລາ. ຄຳເວົ້າອັນໃດຜິດພາດແຕະຕ້ອງຈິດໃຈຂອງພໍ່ແມ່ພີ່ນ້ອງ ກໍຂໍໂທດຂໍອະໄພ ເພາະວ່າມັນເປັນໜ້າທີ່ຂອງພະເຈົ້າພະສົງ ຂອງຄູບາອາຈານ. ໜ້າທີ່ຂອງແມ່ອອກພໍ່ອອກກໍຄືການທຳບຸນ, ໜ້າທີ່ຂອງພະເຈົ້າພະສົງກໍຄືສອນ ກໍຄືບອກນະ. ທັງໜ້າທີ່ນະ ທະຫານຕຳຫຼວດກໍຮັກສາເຂດນ້ຳແດນດິນ, ໜ້າທີ່ຂອງສິລະປິນທີ່ຢືນຮ້ອງເພງຊື່ໆກໍບໍ່ຄື, ມັນກໍຕ້ອງໄດ້ເຕັ້ນໄດ້ດີດ ແມ່ນບໍ່ ແມ່ອອກແຄນດີ? ຄືແມ່ນຫັ້ນແຫຼະ ເພິ່ນວ່າ ຄ່ອຍເວົ້າ. ດັ່ງນັ້ນ ການປາລົບມາແຕ່ຕົ້ນກໍເຫັນສົມຄວນແກ່ເວລາ. ທ້າຍທີ່ສຸດຍຸຕິລົງແຫ່ງການສະແດງພະທຳມະເທສະໜາ, ອາດຕະມາພາບກໍຂໍອະນຸໂມທະນາສ່ວນບຸນສ່ວນກຸສົນທີ່ທັງຄະນະເຈົ້າພາບເຈົ້າສັດທາໄດ້ເຮັດດ້ວຍຈິດດ້ວຍໃຈ ດ້ວຍວັດຖຸອັນບໍລິສຸດ ຜຸດຜ່ອງຂາວສະອາດ, ກໍຂໍໃຫ້ໄປຮອດໄປເຖິງດວງວິນຍານຂອງຍາພໍ່ຕູ້ ສີສະຫວາດ ເພັດສົມພູ ແລະ ດວງວິນຍານຂອງທ້າວໂລ ຫຼືວ່າທ້າວນັນທະລາ. ຖ້າດວງວິນຍານຂອງຜູ້ທີ່ໄດ້ກ່າວຊື່ມາໄດ້ຮັບແລ້ວ, ກໍຂໍຈົ່ງອະນຸໂມທະນາສະທ້ອນຍ້ອນຄືນມາ ໃຫ້ຄວາມສຸກ ຄວາມຈະເລີນ ຄວາມຢູ່ດີມີແຮງແກ່ຍາດຕິພີ່ນ້ອງ ຜູ້ເຂົາຄິດຮອດຄິດເຖິງ. ເມື່ອເຂົາທຳມາຄ້າຂາຍຫງາຍມືອັນໃດທີ່ປະກອບຊອບທຳແລ້ວ, ກໍຂໍໃຫ້ເຂົາເຈົ້າໄດ້ດັ່ງຄຳມັກຄຳປາດຖະໜາທຸກປະການເທີນ. ໃຈຮ້າຍບໍ່? ຕີບາດໃຈຮ້າຍແລ້ວແບບຊັ້ນ. ກາເຍນະ ວາຈາຍະ ວະ ເຈຕະສາ ວາ ພຸດເທ ກຸກຳມັງ ປະກະຕັງ ມະຍາ ຍັງ ພຸດໂທ ປະຕິຄັນຫາຕຸ ອາຕະນັນຕະ ວັນຕະເລ ສັງວາມິຕຸງ ວາ ພຸດເທ. ກາເຍນະ ວາຈາຍະ ວະ ເຈຕະສາ ວາ ທຳເມ ກຸກຳມັງ ປະກະຕັງ ມະຍາ ຍັງ ທຳໂມ ປະຕິຄັນຫາຕຸ ອາຕະນັນຕະ ວັນຕະເລ ສັງວາມິຕຸງ ວາ ທຳເມ. ກາເຍນະ ວາຈາຍະ ວະ ເຈຕະສາ ວາ ສັງເຄ ກຸກຳມັງ ປະກະຕັງ ມະຍາ ຍັງ ສັງໂຄ ປະຕິຄັນຫາຕຸ ອາຕະນັນຕະ ວັນຕະເລ ສັງວາມິຕຸງ ວາ ສັງເຄ. ເອົາ ເຊີນກຽມວາງຢາດ ຮັບພອນເດີ ຮັບພອນຢາດນ້ຳ. ເອົາຕົ້ນໄປ ຢາດໄປແບ່ງໄປເອົາ ຫຼືວ່າຈະຖ່າຍຮູບບໍ່? ເອົາໄປເປັດ ຊິບັງສະກຸນ ຊິສູດບັງສະກຸນໃຫ້ ບັງສະກຸນໃຫ້ຜູ້ຕາຍເດ້. ເຮລໂລ ຈອນແມນ ບໍ່ໄດ້ມາບໍ່ ຈອນແມນ? ໃຫ້ໄດ້ບຸນນຳກັນເດີ ບຸນ 100 ວັນ. ນະໂມຕັດສະ ພະຄະ 100 ວັນ ລູກຕູ້ແປງ ປ້າແປງ. ສະ ນະໂມຕັດສະ ພະຄະວະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳພຸດທັດສະ ເຫຕຸປັດຈະໂຍ ອາຣຳມະນະປັດຈະໂຍ ອະທິປະຕິປັດຈະໂຍ ອະນັນຕະລະປັດຈະໂຍ ປັດຈະໂຍ ອາສະປັດຈະປັດຈະໂຍ ນິດສະຍະປັດຈະໂຍ ອຸປະນິດສະຍະປັດຈະໂຍ ປຸເຣສາຈະປັດຈະໂຍ ຢູ່ນອກແຮງຮ້ອນ. ຢາກກິນນ້ຳໄດ໋ນີ້ ຖອຍຫຼັງໄດ໋ນີ້. ນ້ຳກໍບໍ່ເຢັນ ນ້ຳກໍບໍ່ເຢັນພີ່ນ້ອງ. ອະວິດຊາສັມປະຈະໂຍ ອະນິດຈາວັດຕະສັງ ອະນິດຈາວັດຕະສັງຂາຣາ ອຸປະທະວະຍະທຳມິໂນ ອຸປະຈິດຕະວາ ນິລຸດທັນຕິ Stay tuned ກິນນ້ຳກ່ອນເດີບາດໜຶ່ງ ບໍ່ມີມືຈັບ.